ສະບາຍດີພີ່ນ້ອງ, ມື້ນີ້ພາເຂົ້າປ່າຫາໜໍ່ໄມ້ມື້ນີ້. ເຫັດບົດພີ່ນ້ອງ ເຫັດບົດແກ່. ແກ່ເບິດ ມັນອອກຫວ່າງທິດກ່ອນ. ເອົາໜ້ອຍກໍເອົາ. ໜໍ່ໄມ້ໄລ່ຂົນນີ້ເນາະ ເອົາໄປຕົ້ມ. ເຕັມໜໍ່ນີ້ເນາະ. ມີແຕ່ມົດງາມພີ່ນ້ອງເອີຍ. ເຈັບຂະໜາດ. ຕົວນີ້ງາມຫຼາຍເນາະ ເທ່ງາມ. ຄັນຍາວ ຄັນລື່ນນີ້ກໍຕົ້ມບໍ່ແຊບ ດີຕົ້ມແຊບ. ຄັນຍາວລື່ນນີ້ກໍບໍ່ເອົາ ຫຼາຍເຕີບ ພໍລະ ພໍດີຕົ້ມ. ຂອບໃຈພີ່ນ້ອງທີ່ເຂົ້າມາເບິ່ງຈົນຈົບ.